ນນີ້ບ່າວຕຽງຄຳຢູ່ທີ່ເມືອງຍົມມະລາດພີ່ນ້ອງເອີຍ. ອັນນີ້ຄືບ້ານສ້າງແກ້ວ ເມືອງຍົມມະລາດ ແຂວງຄຳມ່ວນເນາະ. ທີມງານຂອງພວກເຮົາກຳລັງຕຽມທີ່ຈະໄປບ້ານນ້ອງກິນນາລີ ໄປແຕ່ງກິນເຂົ້າທ່ຽງຢູ່ບ້ານນ້ອງກິນນາລີເນາະ, ແຕ່ວ່າແວະຊື້ເຄື່ອງດື່ມໜ້ອຍໜຶ່ງ. ທັກທາຍສະບາຍດີກັນເນາະ ກັບບ່າວຕຽງຄຳນາກາຍ. ຕອນນີ້ພວກເຮົາກະລະດູການກ່ຽວເຂົ້ານາແຊງ ກະເລີຍຕ້ອງໄປຢ້ຽມຢາມເພິ່ນ ໄປເບິ່ງວ່າເພິ່ນເຮັດຫຍັງແດ່ຢູ່ບ້ານເພິ່ນ. ບ່າວສຸກກຳລັງຊື້. ສະຫວັດດີເອື້ອຍຄົນງາມ ສະບາຍດີເອື້ອຍຄົນງາມ. ໂອ້ ງາມແຮງອີ່ຫຼີ. ໂອ້ຍ ຜົວໄປໃສມື້ນີ້ ຄືວ່າງາມແທ້? ເມືອຫວຽດດຸຢູ່ບໍ່ເອື້ອຍ? ເມືອຫວຽດນາມດຸຢູ່ບໍ່? ເດີເນາະ. ຖາມເປັນພາສາຫວຽດເດີ ລາວມີລູກແລ້ວບໍ່? ຂໍບ້ານໂຍກອນເດີ ໃຫ້ເຫຼືອສອງຄົນ. ຜູ້ຍິງຜູ້ຊາຍ? ຊາຍຫຼາຍ. ເອີ ໝົດຊາຍໝົດຫຼາຍ. ຖາມເພິ່ນອີກວ່າມາຢູ່ນີ້ດົນປານໃດແລ້ວ? ເອີ ບ່າວລາວໂດຍ. 2005. ປີ 2005 ມາແຕ່ປີ ປາໂຕ 10 ປີແລ້ວຕົວະ. ກວດເລີຍ. ເພິ່ນເວົ້າລາວໄດ້ຢູ່ແລ້ວ ແລ້ວຊິເວົ້າຫວຽດໃສ່ເພິ່ນເຮັດຫຍັງ? ເອີ 20 ປີແລ້ວເນາະ. ພິສູດເບິ່ງຜູ້ນີ້ວ່າເວົ້າພາສາຫວຽດເປັນບໍ່ຫັ້ນນາ. ໂອ້ 20 ປີແລ້ວເນາະ. ເອີ ອັນທີ່ເຮົາໄປໄດ້ຮອບ ນ້ຳແຂງເດ້ ຊື້ນ້ຳແຂງແດ່. ນ້ຳແຂງແມ່ນຫຍັງເກາະ? ເວົ້າ ດາ ດາແລ້ງ. ບໍ່ແມ່ນເນືອກດາຫວາ? ບໍ່ຄືກັນເນາະ. ເອີ ເອົາຝຶກໄປໃຫ້ເປັນຫຼາຍພາສາກໍແຮ່ງດີພີ່ນ້ອງເອີຍ. ເອີ ເປັນຫຼາຍພາສາກໍແຮ່ງດີ. ດຽວຊື້ນ້ຳແຂງ. ອັນນີ້ມາຊື້ຫຍັງ? ເຈົ້າຢາກໃຫ້ມີຄົນຊື້ໃຫ້ບໍ່? ບໍ່ລະ ຢາກໃຫ້ມີຄົນຈ່າຍໃຫ້ບໍ່? ເພິ່ນບໍ່ເອົາເພິ່ນເນາະ. ເອີ ດຽວຊື້ເຄື່ອງດື່ມຈັກໜ້ອຍໜຶ່ງ ແລ້ວກະອອກເດີນທາງພີ່ນ້ອງ. ເຮົາເວົ້າພາສາເພື່ອນບ້ານເປັນເບິດທຸກປະເທດນີ້ ບ່າວຕຽງຄິດວ່າມັນເປັນການດີເດ້ພີ່ນ້ອງ. ບໍ່ວ່າຈະເວົ້າພາສາໄທ ພາສາຫວຽດ ພາສາກຳປູເຈຍ ພາສາພະມ້າ ຫຼືວ່າພາສາອີ່ຫຍັງຕ່າງໆທີ່ຢູ່ອ້ອມແອ້ມທາງເຮົາ ໂດຍສະເພາະແມ່ນປະເທດອາຊຽນນີ້ ເວົ້າໄດ້ເບິດທຸກພາສາແຮ່ງດີເນາະພີ່ນ້ອງເນາະ. ບໍ່ວ່າກັນ ບໍ່ວ່າຈະເວົ້າພາສານັ້ນພາສານີ້ ມັນຈະເປັນຄົນລືມຊາດຈັ່ງຊັ້ນຈັ່ງຊີ້ ບໍ່ວ່າເນາະ. ເຮົາເວົ້າໄດ້ທຸກພາສາດີແລ້ວເນາະ. ດຽວເຮົາເດີນທາງອອກໄປບ້ານນ້ອງກິນນາລີກັນ. ເອົ້າ ສຸກສັນເຮັດບາດນີ້. ໂອ້ ເຫັນຜູ້ສາວແລ້ວແບບຍ່າງບໍ່ເອົາຫຍັງເລີຍ. ຕາຍ. ໂອ້ ແນມເຫັນຜູ້ສາວຢ້ານບ່າວມຸກລົ້ມຫຼາຍກວ່າວ່າຊັ້ນ. ຊື້ນ້ຳຫວານມາກໍປົບໄປເລີຍ. ໂອ້ຍ ແນວໃດເຈົ້າກໍບໍ່ທັນບ່າວມຸກດອກ. ບໍ່ຊະນະບ່າວມຸກດອກ. ເອີ ຮັກແທ້ແພ້ເສັ້ນທາງ. ເພາະທາງນັ້ນ 100 ກິໂລເດ້ ເດີນທາງມາ 100 ກິໂລເດ້. ເອີ ສະບາຍດີ. ໂອ້ ຄືຫຼໍ່ແທ້ບ່າວມຸກມື້ນີ້. ສະບາຍດີຜູ້ສາວ. ໂອ້ຍ ແລ້ວເຈົ້າ ເຈົ້າບໍ່ທັນແລ້ວ ນ້ຳຫວານເຂົາກໍກິນຮຽບຮ້ອຍ. ເອີ ອ່ະ ໂຕປາໄປທາງໃດລະ? ໄປ ເອົາໄປ ມາແຕ່ເຊົ້າໄດ້ນີ້. ເອົາປາ 3 ໂລ ສາມໂຕ. ປານິນ ປານິນ. ຮະ? S25. ນີ້ພີ່ນ້ອງ ບໍ່ ນ້ອງກິນ ເພາະວ່ານ້ອງກິນລາວບໍ່ມັກໃຊ້ດອກ. ທີແລກວ່າຊິຊື້ໃຫ້ນ້ອງກິນ ເອີ ແຕ່ວ່າລາວພັດມັກໃຊ້ໄອໂຟນ. ເອີ ໂຕນີ້ລາວບໍ່ມັກໃຊ້ດອກ S24 25 ລາວບໍ່ໃຊ້. ໄອໂຟນໃຫ້ມັນຮ້ອນ. ເອີ ຮ້ອນຄືກັນເນາະ. ເອີ ບໍ່ ຄັນມີນີ້ໃຊ້ບໍ່ໂຕນີ້? ໃຊ້ເບິດໂຕນີ້ ເສັດບາດນີ້. ເອີ ມາທັກທາຍທາງນີ້ກ່ອນ. ສະບາຍດີທຸກຄົນ ສະບາຍ ມີແຕ່ຍາດຕິພີ່ນ້ອງເນາະ. ເອົາປີ້ງປານຳເດີ ປີ້ງປານິນນຳ. ມັນຊິບໍ່ຂິວບໍ່ ປານິນນາກາຍນີ້ເນາະ? ຫອມບໍ່ ຫຼືຂິວບໍ່? ນວນັ້ນ ເພາະວ່າຖ້າບ່າວສຸກເນາະ ບ່າວສຸກເພິ່ນມາໄກ ເພິ່ນມາແຕ່ຫຼັກ 20 ກະລວມໆ 100 ກິໂລ 100 ກິໂລແມັດ ຂີ່ລົດຈັກມາ ກະເລີຍ ໂອ້ຍ ແລ້ວບ່າວສຸກ ບໍ່ເປັນຫຍັງ ເອີ ຮັກແທ້ແພ້ໃກ້ຊິດແລ້ວບັດນີ້ ປ້າອຸດສ່າພ້ອມເບິດທຸກຄົນເລີຍ ມື້ກ່ອນ ເອີ ແລ້ວຕ້ອງເອົາໃຈຜູ້ນັ້ນຕື່ມເດີ ຜູ້ນັ້ນເດີ ຜູ້ນັ້ນວ່າ ໂອ້ຍ ເອົາບ່າວມຸກ ວ່າແນວໃດກໍເອົາບ່າວມຸກແດ່ໃດ ເອີ ປ້າໂຕ ວ່າອອກມາຈັກໂມງເອີຍ? ອອກຢູ່ 9 ໂມງປາຍ 9 ໂມງເຄິ່ງ ເອີ ໂທຫາເຈົ້າແລ້ວກໍອອກມາເລີຍ ໂອ້ ເອົາ ອັນນີ້ກໍມັນຫຼາຍວຽກແດ່ເນາະ ກໍເລີຍຄ່ອຍລົງມາ. ເອົາ ແຂ່ງຂັນກັນ ຜູ້ໃດຊິດຸຊິໝັ່ນກໍແຂ່ງຂັນກັນ ເອີ ໃຜຊິໄດ້ເປັນເຂີຍກໍມາລຸ້ນເນາະ ມີ FC ຄອມເມັນວ່າ ຢ່າສູ່ໄປຍັດຢຽດໃຫ້ນ້ອງທອນ ວ່າໃຫ້ລາວມີສິດເລືອກເອງແດ່ວ່າ ຢ່າ ແນວໃດເຮົາ ໄດ້ບໍ່ສຸກມາເນາະ ຮະ ໄກໆນີ້ ເອີ ຂີ່ລົດຈັກກະປະມານ 2 ຊົ່ວໂມງກວ່າໆພຸ້ນແລ້ວ 2 ຊົ່ວໂມງ. ບ່າວສຸກບໍ່ເຄີຍເຮັດນາໃດ ບໍ່ເຄີຍເຮັດ ບໍ່ມີນາ. ເອົາ ຢ່າຟ້າວອາບນາ ເອົາຊຸດນີ້ກ່ອນ ຊຸດຊາວນາກ່ອນ ມື້ແລງຍັງລົງຢູ່ລະຫວາ ແນ່ ຊິຟ້າວອາບໄປເຮັດຫຍັງ? ອ້າຍມັກຊຸດນີ້ ຊຸດນີ້ງາມແຮງ ເອີ ດຽວໝູນໂຕເບິ່ງດູ ອັນຊຸດນີ້ຫາ ຄືຢູ່ບໍ່? ເອີ ໝູນເບິ່ງດູ ເອີ ຄືຢູ່ບໍ່ກັບຊຸດນັ້ນນະ? ໂອ້ ເປັນຈັ່ງໃດ ເປັນຈັ່ງໃດ ເມື່ອຍບໍ່? ເອົາ ມີກຳລັງໃຈຢູ່ເດ້ຊັ້ນ ມີກຳລັງໃຈຢູ່ເດ້ຊັ້ນນະ ເອີ ໄດ້ຈັກໄຮ່ມື້ນີ້? ມື້ເຊົ້ານີ້ໄດ໋ ລົງຈັກໂມງອະ? 8 ໂມງ. ນີ້ອ້າຍວ່າຈັ່ງຊີ້ ຄັນວ່າມື້ອື່ນ ຫຼືວ່າມື້ໃດຍັງໄດ້ກ່ຽວເນາະ ຫຼືວ່າກ່ຽວເຂົ້ານາປີກະຢ່າ ຄັນຊິກ່ຽວເຂົ້າແຫຼະແມ່ນຊວນແມ່ຫາຕື່ນແຕ່ 3 ໂມງເຊົ້າໄປກ່ຽວ ຮອດ 8 9 ໂມງແດດຮ້ອນຂຶ້ນ ຕອນກາງຄືນກະຕິດໂຊລາປະມານ 5 6 ໂມງ ແດດມັນຮ້ອນ ແດດມັນເຢັນໆແລ້ວກະໄປກ່ຽວອີກ. ຟັງຄວາມອ້າຍນີ້ ເອີ ຜິວບໍ່ດຳ ແມ່ນ ຕ້ອງເຮັດແບບຊີ້ ແມ່ນບໍ່ປ້າ? ແມ່ນແຫຼະ ເອີ ຕື່ນແຕ່ 1 ໂມງ 2 ໂມງ ເຮັດກາງຄືນເອົາຫວາ ມັນຈັ່ງເຢັນວ່າຊີ້ ແມ່ນແຫຼະ ເຮັດກາງຄືນ ເອີ ຢ້ານກິນນະລີນມັນບິນບໍ່ໄດ້ນະ ເນາະ ມັນບິນບໍ່ໄດ້ເນາະ ເອີ ມັນຄືໄປກ່ຽວເຂົ້າ ມັນຄືບໍ່ກັບນ້ອງຢູ່ປ່າຫິມມະພານ? ຢູ່ປ່າຫິມມະພານມັນເຢັນດີເນາະ ເອີ ຢູ່ຫ້ອງແອເຢັນສະບາຍ. ຈັກໜ້ອຍຮອດດຳນາກະ ດຽວເບິ່ງເລັບດູ ນີ້ ເອີ ຮອດດຳນາລະຕັດສັ້ນໆໂລດເດີ ຊິບອກໃຫ້ ໄປທາເລັບບໍ່ໄດ້. ດຳນາແຊງລົງຕິດເລັບແລ້ວບັດນີ້ ບໍ່ເປັນຫຍັງ ທີ່ຈິງບໍ່ເປັນຫຍັງດອກເນາະ ເຮົາກະລູກຊາວນາຢູ່ແລ້ວເນາະຫຼານເນາະ ເຮັດໄດ້ຢູ່. ວ່າຄັນໄດ້ແມ່ຍ່າອັນເຮັດນານີ້ຊິຄັກແຫຼະເນາະ. ມີວິທີໜຶ່ງນ້ອງເອີຍ ບໍ່ພາແມ່ຍ່າທຸກ ພາເພິ່ນຂາຍ ໄປເປັນໄພເພິ່ນ ແມ່ນ ພາແມ່ຍ່າຂາຍນາເລີຍ. ເອີ ແມ່ຍ່າເອີຍ ວ່າເຮັດນາຫຼາຍປີແລ້ວ ຖາມເພິ່ນກ່ອນວ່າ ເຈົ້າເຮັດນາມາຈັກປີແລ້ວ ວ່າຊີ້. ຄັນເຮັດມາທັງຊີວິດແລ້ວບອກວ່າ ດຽວລູກໃພ້ຊິພາເຈົ້າສະບາຍ ວ່າຊີ້ ຂາຍນາ ຂາຍເບິດເລີຍ. ໂອເຄ ດຽວໃຫ້ນ້ອງໄປພັກຜ່ອນ ລ້າງຕົວລ້າງໂຕກ່ອນ ຈັ່ງມາເຈີກັນພີ່ນ້ອງ. ໂອເຄ ໄປ. ຄັນຄາຍຢູ່ ຊຸດຊາວນານີ້ງາມເນາະ. ມາເບິ່ງທາງພີ້ກ່ອນ ປາໂຕ ສະຫວີດກັນຂະໜາດເນາະ. ສະບາຍດີ ສະບາຍດີ. ໂອ້ ໂອ້ ມາບໍ່ທັນຊ້ຳ ຂໍໂທດຂໍອະໄພນຳ. ຍັງທັນຢູ່ເນາະ ຍັງທັນມື້ແລງເນາະ. ຍັງຈັກໄຮ່ ໄດ້ຈັກໄຮ່? ຍັງສີ່ຈອກນ້ອຍ. ໂອ້ ຍັງສີ່ຈອກນ້ອຍ ສາມມື້ແລງ. ໂອ້ ຄັນເຮົາບໍ່ມາກໍບໍ່ແລ້ວວ່າຊັ້ນຊະ. ບາງມຸກມາຍັງແລ້ວໄຮ່ໜຶ່ງເລີຍ. ເອີ ແມ່ນໆໆໆ. ແຕ່ບາງມຸກບໍ່ມາກໍບໍ່ໄດ້ຂຶ້ນຊ້ຳ. ດີໆໆ. ເອົາ ກໍເຮັດຫຍັງກິນນີ້? ປາ ກ້ອຍປາໃນ. ໂອ້ ກ້ອຍປາໃນກັບປີ້ງປານິນອີກເດີ. ປີ້ງປານິນ. ເອີ ພໍດີ ພໍດີ ສົມທົບກັນ. ພໍດີເພິ່ນຂີ່ປານິນມາ ຂີ່ລົດຂາຍປານິນມາກາຍໜ້າເຮືອນ. ໂອ້ ມັນພໍດີເລີຍໄດ໋ນີ້ເນາະວ່າ ຕຳຖົ່ວກັບປານິນເນາະ. ກໍເລີຍຖ້ານະ ແລ້ວ ໂອ້ ບໍ່ທັນແລ້ວວ່າ ໂທຖາມບ່າວມຸກວ່າ ຈັ່ງໃດ ຂຶ້ນແລ້ວບໍ່? ວ່າຕຽມຍ່າງຂຶ້ນເຮືອນຢູ່. ເອົາ ຍັງທັນຢູ່ດອກວ່າ. ຍັງທັນຢູ່ ຍັງທັນຢູ່. ບ່າວສຸກວ່າ ຄັນວ່າພານ້ອງໄປນີ້ ຢ່າພາເມືອໄວໄດ໋ວ່າ ຄ່ຳບໍ່ໄດ້ວ່າ ໂອ້ ວ່າຊິບໍ່ໄດ້ສະຫຼອງກັນອີກບໍ່ມື້ແລງນີ້ວ່າ ເນາະ ກະເທີນໄດ້ອັນຂາດວຽກແລ້ວເນາະ ສະຫຼອງເລີຍ. ມີຜູ້ໄປແທນແລ້ວ. ເອົາ ມີຜູ້ໄປແທນແລ້ວ ນ້ອງກິນກະຂາດແມ່ນບໍ່? ຄືນ້ອງກິນຂາດນີ້ກະໄດ້ເສຍເງິນບໍ່? ບໍ່ຮູ້ແລ້ວ. ແລ້ວແຕ່ໜ້າວຽກໄດ໋ເນາະ. ເພິ່ນກໍບໍ່ຢາກຂາດຫັ້ນນະ ວ່າບໍ່ໄດ້ ໄດ້ວ່າງົວຄວາຍຫຼາຍແລ້ວ. ເອົາ ກຳລັງແຕ່ງກິນ ພີ່ນ້ອງເອີຍ ແຕ່ງກິນ ພໍດີມາເຈີຕອນແຕ່ງກິນ. ແມ່ນ. ເບິ່ງທາງນີ້ຕົ້ມເອົາເລີຍທາງນີ້. ໂອ້ ໜັງບໍ່ອັນນີ້? ອົບ ຕົ້ມຊີ້ນ. ໂອ້ຍ ນີ້ແຫຼະ. ຮະ? ງົວຕາຍເລີຍ. ໂອ້ ຄັນງົວ ໂອ້ ງົວຕາຍແລ້ວ. ໂອ້ ງົວມັນເປັນຫຍັງ ມັນຕຸຍແລ້ວ ມັນຕຸຍແລ້ວ. ຄັນບໍ່ຕຸຍນີ້ກິນບໍ່ໄດ້. ແມ່ນຄວາມ ແມ່ນຄວາມ. ປ້າ ເຮົາມາສັງເກດເບິ່ງ ເຮົາວ່າສຳຄັນເດ້ເນາະ ມີລູກສາວນີ້ເນາະ. ແມ່ນ. ມີລູກສາວງາມນີ້ ປຸ້ຍ ຄົນຊິມາກ່ຽວເຂົ້າດຳນາຫຍັງກໍຊິບໍ່ອຶດຫັ້ນນະ. ຍາດກັນຫົວແຕກພຸ້ນລະ. ບໍ່ແມ່ນ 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 ມີແຕ່ອ້າຍໆມາຊ່ອຍ. ໂອ້ ຕິດແຕ່ບໍ່ປະກາດນີ້ ຜູ້ບ່າວມາດຳນາຊ່ອຍໂລດແລ້ວ ກັບຜູ້ບ່າວຫັ້ນແຫຼະເນາະ ເຂົາຍັງບໍ່ທັນໄດ້ເມຍ. ແມ່ນ. ເປັນຜູ້ບ່າວເບິດຫັ້ນລະ. ບ່າວມຸກກໍຢ້ານບໍ່ທັນກ່ຽວເຂົ້າ ລົງມາແຕ່ເຊົ້າພຸ້ນເນາະ ບ່າວມຸກເນາະ. ເລີກວຽກພັດ 8 ໂມງເດ້ເນາະ ບ່າວມຸກເລີກວຽກ 8 ໂມງ. ບ່າວມຸກມາກໍພໍດີເລີຍ ໃຫ້ນຳ. ສະແດງວ່າຄັນບ່າວມຸກບໍ່ມານີ້ ບໍ່ໄດ້ຂຶ້ນມາກິນເຂົ້າຊ່ຳນີ້ເນາະ. ບ່າວສຸກມາແລ້ວ ແລ້ວເລີຍບາດນີ້. ບໍ່ໄດ້ກ່ຽວ ບອກພໍ່ເຖົ້ານັ່ງຖ້າຢູ່ເຮືອນໂລດ. ຄົນເຄີຍກ່ຽວເຂົ້າຊ້ຳ. ເອີ ປາໄນພີ່ນ້ອງ ກ້ອຍເນາະ. ແມ່ນ. ຄັນໝາກນາວແມ່ນບໍ່? ຄັນແລ້ວ ມີແຕ່ຊິຂົ້ວ. ເຊຟກະທະໂປດ ຄັນວ່າກະທະຮ້າງພັດຊ້ຳໝູ່. ເຊຟກະທະໂປດ. ຂົ້ວໄກ່ບໍ່ໄດ້ປາກກັນຍັງ. ໂອ້ຍ ກຳລັງ ພີ່ນ້ອງ ຊ່ວງພັກເບຣກເນາະ ຫຼືວ່າຊ່ວງພັກທ່ຽງ ກະມາຊົມມາແຊວກັນພີ່ນ້ອງເອີຍ. ບ່າວສຸກເພິ່ນ ບ່າວສຸກເພິ່ນຊິມີສະໄຕຂອງເພິ່ນອີກແບບໜຶ່ງ ຄືເພິ່ນຮູ້ແລ້ວວ່າຄະແນນບໍ່ທັນແລ້ວແຫຼະ ມາອ້ອຍປ້າອ້ອຍລຸງບາດນີ້. ອ້ອຍອ້າຍອ້ອຍນ້ອງຢ່າງດຽວນະ. ອາໄສເອົາມົກເອົາໃຈ. ເພິ່ນວ່າບໍ່ເປັນຫຍັງ. ກຳມະການຫຼາຍເດ້ ບ່າວມຸກເອີຍ ມື້ນີ້ເດ້ ຕັ້ງໃຈເດ້ ແມ່ນເບິດອັນນີ້. ເຈົ້າເບິ່ງໄດ້. ອັນນີ້ເພິ່ນ ປ້າເພິ່ນກໍສົ່ງຊິກໄປແລ້ວ ມື້ກີ້ນີ້ຖິ້ມນ້ຳແຂງໃສ່ກ້ອນໜຶ່ງເນາະ. ໃຈເຢັນໆ ໃຈເຢັນໆ ເພິ່ນວ່າ. ຄະແນນຍັງບໍ່ທັນໄດ້ຫຼຸດດອກ ລື່ນໄຮ່ດຽວ. ບໍ່ເຄີຍກ່ຽວເຂົ້າໃດ ເພາະວ່າຢູ່ບ້ານເພິ່ນ ສ່ວນຫຼາຍຢູ່ບ້ານເພິ່ນນີ້ຊິເຮັດໄຮ່ເປັນທ້ອງຫຼາຍ ພໍ່ເຖົ້າພາເຮັດໄຮ່. ບໍ່ມີນາແຕ່ກ່ອນ ຢູ່ແຖວຫຼັກ 20 ນີ້. ກ່ຽວເຂົ້ານາກໍຄືກ່ຽວເຂົ້າໄຮ່ຫັ້ນແຫຼະ ອັນດຽວ. ເຂົ້າໄຮ່ທາງບ້ານເຂົາເຈົ້າຕານເອົາ. ແຕ່ເກົ່າ ແຕ່ເກົ່າ ແບບພື້ນຖານນະ ຕານເອົາ. ບໍ່ ມັນມີອັນຈັບຫັ້ນນະ ເອົາແຕ່ຫ່ວງ. ຫ່ວງເລີຍ ເທື່ອລະຫ່ວງເລີຍ. ຕານ ຕານເຂົ້າເນາະ ມີແຕ່ທາງແຖວເໜືອ ເພື່ອຊິໄດ້ກິນ. ຄົນໝັ້ນອີ່ຫຼີໃດ໋. ເອົາແຕ່ໝາກໆມັນເນາະ ແລ້ວກໍເອົາ ແຕ່ຫ່ວງ ເລືອກເອົາຫ່ວງແກ່ມັນເດ້. ເດ້ ອັນຜູ້ນ້ອຍກໍສົ່ງສັນຍານໃຈເຢັນໆ ນີ້ ມາໃຫ້ກ່ອນໜຶ່ງ. ໂອ້ ອັນນັ້ນແຟນຄລັບບ່າວມຸກໄດ໋ນະ ໄດ໋. ເຈົ້າຕ້ອງເອົາໃຈໃຫ້ດີໄດ໋ ຜູ້ນັ້ນນະສຳຄັນຢູ່ເດີ. ເປັນຫຍັງຈັ່ງອັນນ່າ ມັກບ່າວມຸກ ຢາກໄດ້ມາເປັນອ້າຍເຂີຍຫວາ? ລາວພາຂີ່ລົດຈັກບໍ? ລາວສອນຂີ່ລົດຫວາ? ລາວຊື້ນ້ຳຫວານໃຫ້ບໍ? ບ່າວມຸກຫຼໍ່ ເພິ່ນວ່າຈັ່ງໃດ ບ່າວມຸກຫຼໍ່ໃດ໋. ນີ້ ຍິ້ມເປີຍ ເວົ້າແນວນີ້ເນາະ. ໂອ້ຍ ເອົາ ຜູ້ດຽວກໍມີສິດຢູ່ ບ່າວມຸກ ຜູ້ດຽວກໍມີສິດ. ນ້ອງຜູ້ດຽວບາງເທື່ອພິກສະຖານະການກໍມີ. ເອົາໃຈຊ່ອຍ ເອົາໃຈຊ່ອຍ. ໄດ້ ໄດ້ ໄດ້ເລື່ອງຢູ່ເນາະ. ໄດ້ເລື່ອງ. ມື້ນີ້ເພິ່ນ ບໍ່ໄດ້ມາກໍພໍເບິ່ງຄລິບກໍພໍໄດ້ຫົວຢູ່ພີ່ນ້ອງເອີຍ ເນາະ. ເບິ່ງຄລິບບໍ່ຕຽງ. ເທື່ອກ່ອນເນາະ ຖືກຍຸຖືກແຍ່ ຫຼິ້ນມຸກເຂົ້າໄປ. ທີມງານເຮົາພີ່ນ້ອງ ບາງຄັ້ງກໍອາດຈະມາບໍ່ຄົບ ຖ້າມາຄົບນີ້ ໂອ້ຍ ບອກເລີຍວ່າມີຮາ ໂຫດມັນຮາ. ຄົບ ຄົບ ຄົບສູດ. ຖ້າມາແຕ່ສອງອ້າຍບ່າວນີ້ກໍຊິງຽບໄປອີກແບບໜຶ່ງລະ ຄັນບໍ່ຕຽງບໍ່ມາກໍງຽບອີກແບບໜຶ່ງ. ແມ່ນໆ. ບໍ່ຕຽງມາບອກເລີຍວ່າຮາ. ໂອ້ ບໍ່ໄດ້ໄປເຮັດຂອງກິນຊ່ອຍເພິ່ນເລີຍເນາະ. ແຕ່ເຮົາກໍໄດ້ ຕຽມສຳເລັດແລ້ວໄດ໋ທາງນີ້ນະ. ປາດໂຕ ໂອ້ ນີ້ມີເມນູປີ້ງປາ ປາໂຕໃຫຍ່ໂພດບໍ່? ເຮົາວ່າເນາະ ປາ ບໍ່ ມັນເປັນປານິນຊື່ເນາະ ຄັນເປັນປາຄໍ່ນີ້ຄັກແລ້ວເນາະ ປາເມື່ອໃດ. ປານີ້ຊິປ້ຳກ່ອນນະ ປາຄໍ່ ເນາະ. ໂອ້ ປາເພິ່ນແຮງໃຈຂຶ້ນກ່ອນລະບັດ. ແຕ່ກ່ອນເຂົາເຈົ້າວ່າປານິນນາກາຍຂິວ ຂິວເປັນໃດ ຊຸມື້ນີ້ໄຄແນ່ແມ່ນບໍ່? ແຊບ ແຊບແລ້ວເນາະ. ບໍ່ ມັນຂຶ້ນກັບເຮົາເລືອກເນາະ ປານີ້ນະ ຖ້າເຮົາຊື້ມາໃໝ່ໆແບບຊີ້ນີ້ມັນໂອເຄຢູ່ ເນື້ອມັນຈະຫວານ. ແຕ່ວ່າຖ້າປາທີ່ວ່າມັນຕາຍແລ້ວ ອຸ້ຍ ມັນຕຸຍແລ້ວຫັ້ນນະ ແລ້ວອັນເວລາເຮົາເອົາໄປຂາຍເນາະ ມັນແຊ່ນ້ຳແຂງແລ້ວຫັ້ນນະ ມັນບໍ່ແຊບ. ອ້າວ ບາດນີ້ ເອົາແນວໃດ? ໂອ້ ອັນນີ້ກ້ອຍ ນີ້ເມນູທາງນີ້. ໂອ້ ມາເບິ່ງດູ ເຂີຍ ນີ້ຜູ້ມັກເຮັດກິນນີ້ ຜູ້ສະແດງນີ້ ນີ້ ເຂີຍມຸກ ເຂີຍມຸກນີ້ມັກເຮັດກິນແຮງ. ຈັ່ງໃດໄດ້ພໍ່ເຖົ້າເຮັດ. ໂອ້ ມັນກໍແຊບໂລດແລ້ວ ກ້າບໍ່ເວົ້າບໍ່ແຊບ. ແຊບອົດກິນແລ້ວ. ຄັນບໍ່ແຊບແລ້ວ ທັງບໍ່ໄດ້ກິນ ທັງບໍ່ໄດ້ລູກສາວເພິ່ນ. ໂອ້ ມື້ໜຶ່ງຈັ່ງເວົ້າບໍ່ແຊບ. ຄັນ ເມືອຈັ່ງເວົ້າ. ບໍ່ ຄັນໝູ່ເວົ້າບໍ່ແຊບກໍດີໄດ໋ ດີອີກແບບໜຶ່ງ ເທື່ອໜ້າເຮົາກໍບໍ່ເຮັດໃຫ້ເຂົາເຮັດໃຫ້ເຮົາກິນເນາະ. ແລ້ວເນາະ. ເອົາ ໂອ້ຍ ແມ່ນແລ້ວ ບອກໃຫ້ນີ້ ບໍ່ຕຽງເຮັດກິນເປັນບໍ່? ບໍ່ ບໍ່ເປັນ ຂ້ອຍວ່າວິທີນະ. ກິນເດ້ ນັ້ນແຫຼະ ກິນອີ່ຫຼີ ຕັກໃສ່ຈານເລີຍແພງ. ປ້າ ເບິ່ງ ຂໍຊີມໜ່ອຍດູ ອັນໃສ່ມັນນີ້. ເອົາຊີມກໍຊີມ. ໂອ້ ອັນໂຕນີ້ມັນບໍ່ແຈ່ວມັນນີ້ ແມ່ນຫວາ? ໂອ້ ວຽກບໍ່ທັນໄດ້ເຮັດໄດ໋ ກິນກ່ອນຢ່າງດຽວ. ຊີມ ຊີມແລ້ວກໍເວົ້າແຊບ. ເອົ້າ ແປງຮ່າງມາແລ້ວບໍ່ນີ້? ໂອ້ FC ອັນຫົງ ແມ່ນຫຍັງ ລິເວີພູ ແມ່ນກິນຫຍັງນະ? ແມນເຊສເຕີ ກິນອີ່ຫຼີຫວາ. ເປັນຫຍັງຈັ່ງມັກເບີ 9? ຄືບໍ່ເອົາເບີ 5? ເບີ 5 ຫຼອກລວງໄດ໋. ໂອ້ ບ່າວສຸກ ເຈົ້າຂັດກັບສີແດງຂະໜາດເລີຍ. ເຈົ້າເບິ່ງດູ ບ່າວມຸກຫາ ເຊັດໄປອີກແລ້ວ ໜ້ອຍໜຶ່ງແລ້ວ ຄູ່ແຂ່ງກັນອີກ. ລິເວີພູກັບແມນຢູ ເອົ້າ ໄປຄູ່ກັດກັນອີກບາດນີ້. ນີ້ເດ້ ຕັກເລີຍ ເອົາໃສ່ຖ້ວຍ ຕັກເລີຍ ໃສ່ຖ້ວຍ ຕັກເລີຍ. ຕົ້ມປາເດ້ ກິນເລີຍ. ໃສ່ມາ. ນີ້ລູກເອົາຕົວນີ້ໃສ່ນີ້. ເຫັນຢູ່ເດີ ເຫັນວ່າຢູ່ໄກໆນີ້ກໍເດີ ເຫັນຢູ່ເດີວ່າ ເບິ່ງສາຍຫູສາຍຕາຢູ່ເດີ. ຊ່ວງນີ້ບ່າວມຸກກຳລັງມາເອົາໃຈອັນນ່າ ແມນຢູຢູ່. ບ່າວສຸກໄປເອົາໃຈພໍ່ເຖົ້າແມ່ເຖົ້າ. ເຫັນເດ້ ຂ້ອຍວ່າແລ້ວ ຕ້ອງທຳໃຈ ມີຫຼານສາວງາມນະ ແທ້ ທຳໃຈອີ່ຫຼີ. ມັນຊິ ຍາກຢູ່ໃດ໋ ມີຄົນງາມຢູ່ເຮືອນນະ ມັນຄົນທ່ຽວໄປທ່ຽວມານະ ຢາກພັກຜ່ອນກໍບໍ່ໄດ້ພັກຜ່ອນນະ ອີ່ຫຼີ. ບໍ່ໄດ້ຍາກເລີຍ ໃຫ້ຄົນທ່ຽວມາເບິ່ງນີ້ ຊິໄດ້ແຕ່ຫຼານສາວຜູ້ດຽວໜຶ່ງ ຍັງມີຈັກສີ່ຫ້າຄົນນີ້. ປາໂຕ ຕາຍເລີຍ. ຄັນວ່າຈັດງານອີ່ສັງວ່າລວມພົນຄົນອັນມັກມ່ວນມາເຕັມນີ້ແຫຼະ ມີແຕ່ຜູ້ບ່າວຫຼານສາວເຈົ້າລະ ຢ້ານເຕັມເລີຍນະ ເຕັນໜຶ່ງ ວ່ານັ້ນຊະ ຈອງເຕັນໄວ້ເລີຍເຕັນໜຶ່ງ. ປະໃຫ້ເຂົາຍາດດຽວມ່ວນເລີຍເນາະ. ບັດສຸດທ້າຍລະບໍ່ເອົາຈັກຄົນ. ລາງເທື່ອຜູ້ມາຫຼັງດັງກ່ອນກໍມີ. ເດຊະ ແນວນັ້ນໃດ. ພໍ່ສ່ຽວ ອັນ ພໍ່ສ່ຽວກິນນາລີໄດ້ນີ້ໄດ໋. ແມ່ສ່ຽວ ພໍ່ສ່ຽວນີ້ ເອີ ຄັກແຫຼະ ສາມັກຄີກັນ ຜູ້ສຳຄັນໝົດນະ. ນາແລ້ວ ຫ້ວຍ ເອົາໃຈແທ້ນີ້. ໂອ້ ເອົາ ບໍ່ນ້ອຍໜ້າອີກໄດ໋ ທາງນັ້ນກໍໄດ້. ປາໂຕ ບໍ່ທຳມະດາ ບໍ່ທຳມະດາເດີ. ຢູ່ໃນນີ້ບໍ່ໄດ້ເລີຍ. ຢ່າເຮັດເດີ. ປາໂຕ ແຂ່ງຂັນກັນຂະໜາດພຸ້ນນະ. ຍັງຢູ່ໃນກ້ອງຢູ່ເດີ ຊິບອກໃຫ້. ບໍ່ໄດ້ລົດລະເດີນາງເອີຍ. ເຮັດອີກດູ ເຮັດແບບເກົ່າຫາ ເຮັດອີກດູ ເຮັດໃໝ່ເບິ່ງດູ ເປັນບໍ່ ເປັນບໍ່ ເຮັດແບບເກົ່າຫາ. ຮະ ມີຢູ່ໃນກ້ອງຢູ່ ດຽວຊິເອົາໃຫ້ເບິ່ງ. ມີຢູ່ ມີຢູ່ ບໍ່ມຸກ ມີຢູ່ ດຽວຊິເອົາໃຫ້ເບິ່ງ. ເຈົ້າເຊື່ອຂ້ອຍ ເຈົ້າຈະເຫັນໃນສິ່ງທີ່ເຈົ້າບໍ່ເຄີຍເຫັນ. ຍັງຢູ່ໃນສາຍຕາຢູ່. ເຄີຍຕິດເຂົ້າເຫັນໄດ້ໄໝ? ກະໂຕງໃຫຍ່ອັນປາດນີ້ນະ ໃສ່ໄປ. ອ້າວ ເສັດສິ້ນຮຽບຮ້ອຍ. ແມ່ນຫຍັງເກາະ ແມ່ເຖົ້າອີ່ມແລ້ວ. ດຽວນີ້ຖ້າເຂີຍແມ່ນບໍ່? ຖ້າເຂີຍມ້ຽນພາເຂົ້າ. ບໍ່ ແນວນີ້ ຣີບມາ ຣີບມາ. ເຂີຍເປັນຫຍັງຈັ່ງອັນ ຈັ່ງບໍ່ມ້ຽນພາ ຍັງບໍ່ຢາກມ້ຽນພາເຂົ້າ ຈັ່ງນານອີ່ມ ຍ້ອນວ່າຍັງອາຍ. ຖ້າອາຍກັນລະກິນນານອີ່ມ. ເດ້ ເດ້ ພາເຂົ້າ. ວ້າ ໂຕເຮີ້ຍ ກະດັກກະດໍແທ້. ມັນຊິບໍ່ກ່ຽວເຂົ້າໃນນີ້ບໍ? ໃນນີ້ບໍ? ເປັນອັນນັ້ນໂລດໃດ. ຂໍເພງອັນບໍ່ເຈື່ອນຄືຕາພັງເຊໃຫ້ບໍ່ມຸກແດ່. ບໍ່ມຸກມັກແຮງເດ້ເພງນັ້ນເດ້. ບໍ່ມຸກມັກແຮງ. ເບົາມຸກ ເບົາມຸກ ເບົາມຸກບ້ານນາ ຂວັນໃຈຜູ້ສາວຮອບສອງ. ຂວັນໃຈ ຂວັນໃຈ ໄດ້ແຕ່ເປັນຂວັນໃຈຊື່ໆ ແຕ່ເຂົາບໍ່ເອົາ. ລົມສາວບໍ່ເປັນ ຕ້ອງເອົາໄປຊັ້ນໄດ໋ ຈັ່ງໃດອະ. ເບິ່ງໄດ້ ພາດຽວກິນເຂົ້າກິນນ້ຳແລ້ວ ມ້ຽນພາເຂົ້າໃຫ້ແມ່ເຖົ້າແດ່ໄດ້ເດີ. ບັນຍາກາດ ບັນຍາກາດພີ່ນ້ອງກະອົບອຸ່ນເນາະ ການກິນເຂົ້າກິນນ້ຳສຳເລັດເປັນທີ່ຮຽບຮ້ອຍເນາະ. ບ່າວຕຽງຍັງບໍ່ທັນໄດ້ວຽກຫຍັງເລີຍ ແຕ່ວ່າມາກິນສາກ່ອນ. ຮັບຈ້າງກິນເຂົ້າສາກ່ອນ ຈັ່ງກ່ຽວເຂົ້າ ປະມານນັ້ນພີ່ນ້ອງ. ຈັ່ງໃດກໍເປັນກຳລັງໃຈເນາະ ມາຊ້າດີກວ່າບໍ່ມາເພິ່ນວ່າ. ຄັນມາແລ້ວມັນກໍມີສີສັນຂຶ້ນຫັ້ນນະ. ບໍ່ມຸກມາຍັງບໍ່ທັນໄດ້ຖ່າຍຄລິບຈັກບາດຢູ່ທົ່ງນາເນາະ. ໜ້ອຍໜຶ່ງ ໜ້ອຍດຽວ. ໂອ້ຍ ບໍ່ໄດ້ຖ່າຍເອົາຕົ້ນເຂົ້າດອກຂ້ອຍວ່າ. ຢ້ານຖ່າຍເອົາແຕ່ນ້ອງກິນນາລີຫັ້ນແຫຼະ. ເບິ່ງ ແມ່ນບໍ່ ເພິ່ນມານີ້ ເພິ່ນກ່ຽວເຂົ້າເລີຍຫວາ? ບໍ່ປາກນຳຈັກຄວາມ. ຢາກໃຫ້ລົມຢູ່ເນາະ ແຕ່ກໍບໍ່ລົມຈັກບາດເນາະ. ບໍ່ຫຼາຍກໍມາຖາມວ່າ ສາວກິນເອີຍ ເມື່ອຍບໍ່? ໃຫ້ອ້າຍເຊັດເຫື່ອໃຫ້ບໍ່ເນາະ? ແບບຊີ້ກໍຍັງໄຄເນາະ ຜູ້ບ່າວແໝ່. ມານີ້ລະຟາດແຕ່ວຽກໂລດ. ໂອ້ ຕາຍ. ແນະນຳໃຫ້ບ່າວສຸກຊະເຮັດມື້ນັ້ນ. ບໍ່ຫຼາຍກໍມາ ບໍ່ຫຼາຍກໍມາ ໂອ້ ນ້ອງກິນເມື່ອຍບໍ່? ອ້າຍມີອັນເປັບຊີມາຝາກເດີ ເບິ່ງແດ່ເດີ ວ່າຊີ້ເດີ ເບິ່ງແດ່ໄດ໋ ວ່າຊີ້ ຢ້ານຜິວເຈົ້າດຳ ຂ້ອຍເປັນຫ່ວງ. ອີ ຕ້ອງເວົ້າແນວນີ້ ວິທີຈີບສາວເນາະ ແມ່ນບໍ່? ມັກຄົນລົມນຳ ຫຼືມັກຄົນບໍ່ເວົ້ານຳຈັກຄວາມ? ມາແລ້ວນັ່ງເສີຍເຕີດຢູ່ວ່າຊີ້ ກັບຄົນທີ່ລົມນີ້ ເອົາໃຈໜ້ອຍໜຶ່ງເນາະ. ນັ້ນ ເຫັນບໍ່? ບັດນີ້ນ້ອງຊິກິນນ້ຳກະຍາດໄປເຢັນໃຫ້ນ້ອງກິນເດີ ຕອນແລກໆ ຕອນແລກໆ ເອົາໃຈກ່ອນ ໃຫ້ໄດ້ມາເປັນເມຍເຮົາກ່ອນວ່າຊີ້ ຈັ່ງວ່າກັນ. ແນວນັ້ນໃດ໋. ແຕ່ກ່ອນນີ້ເວົ້າເລື່ອງເມຍນີ້ຢາກຫຍັງ ເປັນຜູ້ສາວເດ້ ຊື້ໃຫ້ເບິດ ເອົາໃຈເບິດ. ບັດເອົາມາແລ້ວກະເພິ່ນເລີ່ມແລ້ວ ແມ່ນແບບນັ້ນແລ້ວບັດນີ້ ຊະນະພໍ່ເຖົ້າແລ້ວກະແລ້ວ ແມ່ນ ເອົາຊະນະໃຈໄວ້ກ່ອນ. ໂອ້ ພໍ່ເຖົ້ານີ້ແພງແຮງເດ້ ຕ້ອງໄດ້ເອົາໃຈເພິ່ນເດ້. ເຈົ້ານັ້ນເຂົາລົມຫຼາຍ ເຂົາກໍແພງແຮງ. ເງິນບໍ່ມີ ຢ່າຕົວະລູກສາວ ແລ້ວໄປຕົວະແມ່ເຖົ້າພໍ່ເຖົ້າອີກ ເບິດອ້າຍເບິດນ້ອງແລ້ວວ່າຊັ້ນ. ຕົວະບ່າວສຸກອີກ. ໂອ້ ເອົາເພງນີ້ນີ້ ຂໍສຽງໃຫ້ອີກເດີ ບ່າວມຸກມັກແຮງ. ບໍ່ຈຽນຄືຕາພັງເຊພຸ້ນເນາະ. ເລັ່ງສຽງຂຶ້ນໃຫ້ເພິ່ນແດ່. ຈັກໜ້ອຍລູກເຂີຍກໍຊິເອົາມາປະກອບອີກຫຼັງໜຶ່ງ ບໍ່ໄດ້ລົງແທ້ໆ. ຂ້ອຍກໍແບບນັ້ນແຫຼະ ຄິດວ່າຊິແບບນັ້ນແຫຼະ. ອ້າວ ບັດເອົາໃຈພໍ່ເຖົ້າແມ່ເຖົ້າຂະໜາດ ພີ່ນ້ອງເອີຍ ເບິ່ງພຸ້ນນະ. ຢູ່ເຮືອນນີ້ບໍ່ເຄີຍມີຈັກເທື່ອເດ້ຫັ້ນໃດ ມາພີ້ນີ້ ປາດໂທ້ ບໍ່ແມ່ນທຳມະດາ. ບັນຍາກາດຍາມທ່ຽງໆ ພີ່ນ້ອງ ພັກຜ່ອນໜ້ອຍໜຶ່ງ ແລ້ວກະຕຽມລົງກ່ຽວເຂົ້າອີກຄັ້ງໜຶ່ງເນາະ. ແຕ່ວ່າເດ້ ໂອ້ ມື້ນີ້ພໍ່ເຖົ້າແມ່ເຖົ້າຄືຊິຄັກເນາະ ມື້ນີ້ເນາະ. ມີທັງອັນນ່າ ຜູ້ທີ່ຈະມາເອົາໃຈປູ່ຍ່າອີກແມ່ນບໍ່? ແມ່ນບໍ່? ແບບວ່າຢ່າງໜ້ອຍກະໃຫ້ ບັດເວລາອັນລູກເຂີຍເພິ່ນໄປຂໍເຮົາຈັ່ງໄດ້ຫຼາຍໆເນາະ ໄດ້ເຂົ້າດອງຫຼາຍໆ ເອົາໂລດ 50 ລ້ານ. ເວົ້າ 100 ເວົ້າ 100 ເວົ້າ 100 ເຊື່ອອ້າຍ ເວົ້າ 100 ລ້ານ ແຕ່ເອົາເງິນໄປຈ່າຍອີ່ຫຼີ 3 ລ້ານກໍໄດ້ ຄ້າງໄວ້ ແທ້ ເຊື່ອອ້າຍນີ້. ເຂົາຈັ່ງບໍ່ປະບໍ່ຖິ້ມເຮົາ ເພາະເຂົາຍັງເປັນໜີ້ເຮົາຫຼາຍເດ້. ຄັນເອົາໜ້ອຍເຂົາຈ່າຍເບິດ ເຂົາຈ່າຍເບິດແລ້ວຜິດກັນວ່າ ໂອ້ຍ ຄ່າດອງກໍຈ່າຍເບິດແລ້ວ ວ່າບໍ່ມີໜີ້ສິນຫຍັງ. ໂອ້ ອັນຕະລາຍ. ເອີ້ນຫຼາຍໆ ແຕ່ເອົາໜ້ອຍໆ ເຊື່ອອ້າຍໂລດ. ໂອ້ ຄົບກັນຕັ້ງແຕ່ຕອນຮຽນພຸ້ນນະ 5 ປີແລ້ວ. ອໍ ຮຽນຢູ່ນີ້ແມ່ນບໍ່? ຮຽນນຳກັນ. ໂອ້ ແລ້ວກະເອົາມົກເອົາໃຈກັນມາຕະຫຼອດ ຖືວ່າຮູ້ ຄັນຊິວ່າແລ້ວກະພີ່ນ້ອງເອີຍ ຮູ້ແບບຮູ້ຈິດຮູ້ໃຈກັນແລ້ວເນາະ. ແມ່ນໆ ບັດເວລາເຮົາເປັນຄອບເປັນຄົວ ຕອນທີ່ເຮົາພ້ອມມັນກະສະບາຍ ເຮົາຜ່ານ ເຖິງວ່າຈະບໍ່ໄດ້ໃຊ້ຊີວິດຄູ່ຢູ່ເຮືອນດຽວກັນກໍຕາມ ແຕ່ວ່າການເປັນຊູ້ເປັນແຟນກັນ ຄົບຫາກັນຫຼາຍປີແບບຊີ້ກະ ມັນຊິຮູ້ນິໄສກັນ ຮັບກັນໄດ້ແລ້ວແຫຼະ. ອາດຈະຢູ່ນຳ ຄົບກັນມາໄດ້ຮອດ 5 ປີແທ້. ອ້າຍກ່ອນຊິເອົາເມຍອ້າຍຄົນຊຸມື້ນີ້ນະ ອ້າຍກໍຄົບກັນມາ 5 ປີ ຄົບຕັ້ງແຕ່ປີ 2006 ຈົນ 2011 ແຕ່ງງານ. ຖືວ່າຜິດກັນນີ້ກໍເມື່ອຍຜິດນະ ເວລາໂທຫາກັນນະ ເວລາໂທຫາກັນ ໂທລົມໄປລົມໄປ ມັນລົມດົນເດ້ເນາະ ເລີ່ມເກາະຜິດລະ ບໍ່ມີແນວເວົ້າຫວານລະເດ້. ບັດແລ້ວງວດຕໍ່ໄປກໍໂທໄປງໍກັນກ່ອນ ແລ້ວກໍເລີ່ມຫວານ ຫວານ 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 ຜິດກັນອີກ ເປັນແບບຊັ້ນ ໝູນໄປໝູນມາ. ນ້ອງເປັນບໍ່? ນັ້ນ ເຫັນບໍ່? ແລ້ວຄົນແບບຊີ້ຊິຢູ່ກັນຍືນ ເຊື່ອອ້າຍ. ຂໍອວຍພອນໃຫ້ເຈົ້າສົມຫວັງ ແລ້ວກະຄອງຮັກກັນດົນໆເນາະ ຈົນແກ່ຈົນເຖົ້າພຸ້ນແຫຼະ. ແຕ່ຢ່າສູ່ໄປສາບານວ່າຊາດໜ້າເຮົາກະຊິຮັກກັນ ເຮົາບໍ່ຮູ້ດອກວ່າຊາດໜ້າມີຈິງ. ເອົາຊາດນີ້ໃຫ້ມັນໄປຕະຫຼອດລອດຝັ່ງເລີຍເນາະ. ອົດທົນເອົາເດີນ້ອງເດີ. ໂອເຄ. ໂອ້ ໃຫ້ເຂີຍບໍ່ໄປເຢັນຫາ? ໃຫ້ເຂີຍເຢັນໃຫ້ກໍໄດ້. ໃຫ້ເຂີຍເຢັນ ໃຫ້ເຂີຍເຢັນ. ສ້າງສະຖານະການໃຫ້ຕະຫຼອດອັນນີ້. ໂອ້ ມື້ນີ້ສະບາຍເພິ່ນ ມື້ນີ້ມີທັງວ່າທີ່ໃພ້ວ່າທີ່ເຂີຍ ມາຊ່ອຍວຽກຊ່ອຍງານພີ່ນ້ອງເອີຍ. ບ່າວຕຽງກໍຊິໄດ້ມາກິນຕ້ອນຮ້ອນແອວຢູ່ເຮືອນຫຼັງນີ້ນີ້. ໂອ້ ຄືຊິມ່ວນຢູ່ໃດ໋. ເອົາ ບັນຍາກາດ ບັນຍາກາດ ໂອ້ ມ່ວນ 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 ພີ່ນ້ອງ. ຈັກໜ້ອຍກໍລົງກ່ຽວເຂົ້າກັນໜ້າມຶນໜ້ອຍໜຶ່ງແລ້ວ. ເອົາແມ່ ນັ່ງລົດ ນັ່ງລົດ ມາໄດ້ ເຂີຍມຸກ ເຂີຍມຸກ ມາ ເຂີຍມຸກ. ປາໃຫຍ່ນະ ກິນອີ່ມແລ້ວເມືອແຫຼະ ປາໃຫຍ່ນີ້ ອັນລະເບີ. ໂອ້ຍ ຂ້ອຍວ່າຄິດຮອດຜົວດີຫຼາຍກວ່າວ່າ. ເນາະ.